ະບາຍດີດັອກເຕີ. ຂ້ອຍຄື ປາກອນ ສິດທິພອນ ມາຈາກບ້ານທາດຫຼວງ ບໍ່ແມ່ນ ມາຈາກບ້ານສີສັງວອນ ນະຄອນຫຼວງວຽງຈັນ ມາປົວນຳດັອກເຕີກະດາ ໄດ້ມື້ທີສາມແລ້ວເນາະ ກະຄືວ່າດີຂຶ້ນທຸກມື້ ທຸກມື້ ທຸກມື້ ປົວດ້ວຍວິຊາເພິ່ນຫັ້ນແຫຼະ. ເຂົ້າໃຈຢູ່ ແຕ່ຫາກເວົ້າບໍ່ເປັນ. ເພິ່ນເຮັດດ້ວຍກ່ຽວກັບແສງອາທິດ ແລະກະແສງໄຟຟ້າ ກ່ຽວຂ້ອງກັບທຳມະຊາດ ແລະກະເຂົ້າໃຈຢູ່ ແຕ່ຫາກອະທິບາຍກະບໍ່ແຈ້ງ ບໍ່ຊ່າງອະທິບາຍ. ແຕ່ວ່າປົວມານຳເພິ່ນນີ້ກະວ່າດີຂຶ້ນຫຼາຍເຕີບເດ້. ມື້ນີ້ກະຄືວ່າໂອເຄ ດີຂຶ້ນເປັນລະດັບ ລະດັບ ລະດັບ. ມື້ນີ້ດີຫຼາຍ. ຂອບໃຈເດີ ຂອບໃຈ. ຕ້ອງເວົ້າມັນຈະຮູ້ຫຍັງຂຶ້ນຫຼາຍເດ້. ກະຮູ້ເລື່ອງກະແສໄຟຟ້າຢູ່ໃນຄີງ ແລະກະຮ່າງກາຍເຮົານີ້ນະ ມີຄວາມສາມາດປົວຕົນເອງໄດ້ ແລະກະດ້ວຍບໍ່ເພິ່ງຢາ. ຕ້ອງຮູ້ຈັກວິທີ ໜຶ່ງ ກະແສງແດດ ສອງ ມາຖ້າຮ່າງກາຍອ່ອນລ້າເພຍ ກະກິນນ້ຳຂີງໃສ່ເນາະ. ຂີງຫັ້ນກະໂດຍບໍ່ກິນເປືອກ ກິນເອົາທາງໃນມາຕົ້ມກິນ ເພື່ອໃຫ້ຮ່າງກາຍອຸ່ນ ແລ້ວກະຈະໄປສ້ອມແຊມປົວຢູ່ທາງໃນໄດ້. ຖາມຕໍ່ວ່າ ຖ້າເຄື່ອງນຸ່ງເຮົາໃສ່ມີບັນຫາແລ້ວມີເກີດຂຶ້ນ ເຄື່ອງນຸ່ງເຮົາໃສ່ເນຍ ທຸກໂຕກໍອາດຈະມີບັນຫາ ແຕ່ເພິ່ນມີຄວາມສາມາດກວດໄດ້ວ່າ ໂຕໃດທີ່ວ່າມັນມີຖ່ານ ມີຢາຫີນ ຫຼືວ່າມີບາຫຼອດ. ຖ້າວ່າໂຕໃດມີບາຫຼອດ ມີຖ່ານ ມີຢາຫີນຫັ້ນນະ ກະພາໃຫ້ເຮົາປ່ວຍໄດ້. ສະນັ້ນແລ້ວເພິ່ນຈະໃສ່ອັນໃດຕ້ອງກວດກ່ອນ. ທີ່ເສື້ອນຸ່ງມາສອງມື້ນີ້ ເພິ່ນກໍວ່າມີຢາຫີນ ມີຫຼອດ ມີບາຫຼອດ ແລ້ວເພິ່ນກໍມາຕັດໃຫ້ທີ່ປາຍ ທີ່ວ່າປາຍທີ່ມັນເສື່ອມ. ຖືວ່າໂອເຄ ກະດີຢູ່ ຈັ່ງຊີ້ກະຖືວ່າດີ. ແລະຢາຫັ້ນກະຖ້າກິນໄປເນາະ ຢາກິນແລ້ວເປັນມີດສອງຄົມ ເພິ່ນວ່ານະ. ກິນດີຢູ່ ແຕ່ມັນບໍ່ດີ ມັນຈະໄປທຳລາຍໝາກໄຂ່ຫຼັງ ໄປທຳລາຍຮ່າງກາຍ. ແຕ່ວິທີເພິ່ນປົວນີ້ ເພິ່ນປົວດ້ວຍວິທີຂອງເພິ່ນຫັ້ນຈະເປັນດ້ວຍກະແສໄຟຟ້າອອກ ເອົາກະແສໄຟຟ້າອອກ ເອົາກະແສໄຟຟ້າເຂົ້າ ແລ້ວກະເອົາແສງອາທິດ ດ້ວຍແສງອາທິດ ເຂົ້າໃຈຈັ່ງຊີ້ແຫຼະ. ແຕ່ບໍ່ ບໍ່ແມ່ນກະແສໄຟຟ້າເຂົ້ານະ ເອົາກະແສໄຟຟ້າອອກ. ຄ້າຍໆວ່າກະຕຸ້ນໃຫ້ຮ່າງກາຍມີພູມຕ້ານທານຂຶ້ນ ແລ້ວປົວຕົວເອງໄດ້ເປັນຫຼັກນະ ແບບບໍ່ອີງໃສ່ພາຍນອກເນາະ. ອີງໃສ່ວ່າເພິ່ນມາປົວນີ້ ແລ້ວເພື່ອໃຫ້ຮ່າງກາຍເຮົາປັບສະພາບໃຫ້ປົວຕົນເອງໄດ້ ໃຫ້ຟື້ນຟູຕົນເອງໄດ້ ແລ້ວກະຖ້າມີຫຍັງຢູ່ໃນຮ່າງກາຍນີ້ ເພິ່ນກະສາມາດເອົາອອກໃຫ້ໄດ້. ມີຖ່ານຢາຫີນບໍ ຫຼືວ່າມີບາຫຼອດບໍ ເພິ່ນກະອອກໄດ້. ມີກະແສໄຟຟ້າບໍ ເພິ່ນກະເອົາອອກໃຫ້ໄດ້. ສະນັ້ນ ຖ້າວ່າໃຜຢາກມາປົວນຳເພິ່ນ ກະຂໍເຊີນເດີທຸກທ່ານ ຢາກມາປິ່ນປົວນຳເພິ່ນ ຂໍເຊີນເດີ. ຂໍຂອບໃຈ ຂໍຂອບໃຈເດີ ນຳດັອກເຕີ ໃຫ້ດັອກເຕີມີພະລັງ ມີພະລັງໄປປົວຄົນຫຼາຍໆ. ສາທຸ.